ນ້ອຍເລີຍເນາະ. ໂອ້ຍ ໃສອັນນີ້ເນາະ ເຈົ້າຂອງເຮືອນເພິ່ນໄປໃສນີ້ພໍ່? ຫາຢູ່ ເທ້ ມັນຄືອັນນັ້ນແທ້ ບໍ່ເອົາໂຕນີ້ ເອົາໂຕງາມໆນີ້ ມັນປີກມັນນະ ບໍ່ໄດ້ເດ້. ພີ່ນ້ອງເນາະ ມຸງຫຼັງຄາ ຫຼືວ່າໃສ່ສັງກະສີ ແຜ່ນລຽບ ແລະກະຕາມມາເດີນຕົງວົງກົບ ຮຽບຮ້ອຍແລ້ວພີ່ນ້ອງເນາະ. ນ້ອຍ ແຕ່ວ່ານ້ອຍແໜ້ນໄດ໋ນີ້ພີ່ນ້ອງເນາະ ນ້ອຍພິກຂີ້ໜູ ຄັນຊິເວົ້າກະ ເພາະວ່າເປັນໄມ້ນີ້ ເຮົາມີແຕ່ເອົາເລືອກໄມ້ແບບຢ່າງດີເດີ ຕາມທີ່ເຮົາເຮັດທີ່ຜ່ານມາພີ່ນ້ອງເນາະ. ແຕ່ວ່າຈະແບບແນວກະແຄ່ວ່າ ເອົາແຜ່ນລຽບນີ້ແຫຼະພີ່ນ້ອງ ແອ້ມຝາເນາະ. ເອົາ ດຽວມື້ນີ້ເຮົາເຫັນຄວາມຄືບໜ້ານຳກັນ ກໍຖືວ່າລະດັບໜຶ່ງແລ້ວເນາະພີ່ນ້ອງເນາະ. ເລີ່ມຕໍ່ຍອດມື້ລະເລັກມື້ລະໜ້ອຍເນາະ ມີການປ່ຽນແປງ. ມື້ວານນີ້ກໍຊ່ວງແລງໆ ເຂົ້າມາບໍ່ທັນພີ່ນ້ອງເນາະ ເພາະວ່າມາແຕ່ເຊຕາມ່ວງ ມັນຄ່ຳມືດ ກໍເລີຍບໍ່ໄດ້ເຂົ້າມາຊ້ຳເນາະ. ເອົາ ມາພົບມາເຈີກັນຊ່ວງເວລາບ່າຍ 2 ໂມງມື້ນີ້ກັນເນາະ. ຖືວ່າສະພາບອາກາດ ໂອ້ ລົມພີ່ນ້ອງ ລົມ ແຕ່ວ່າລົມແດດເນາະ ບໍ່ເຖິງກັບອັນນ່າ ຮ້ອນພໍປານໃດ ເພາະວ່າອາກາດມັນລົມແດ່ເນາະ. ມາຕິດຕາມ ແລ້ວກະມາຮັບຊົມອັບເດດເບິ່ງຄວາມສຳເລັດນຳກັນເດີພີ່ນ້ອງເດີເນາະ. ຖືວ່າເປັນເຄສອີກເຄສໜຶ່ງເນາະ ໃກ້ແລ້ວພີ່ນ້ອງເນາະ. ເຮົາຕິດຕາມນີ້ຕັ້ງແຕ່ເລີ່ມມື້ຍໍເນາະ ມື້ນີ້ຈະວ່າມື້ທີເຈັດບໍ່ຈັກເນາະພີ່ນ້ອງເນາະ. ທາງຊ່າງເພິ່ນກະດຳເນີນການເນາະ ແຕ່ລະມື້ກະເຮັດໄປຕາມວັນເວລາເນາະ ເຂົ້າງານກະຕາມສະດວກຕາມອັດທະຍາໄສ ເພາະວ່າເຮົາບໍ່ໄດ້ເລັ່ງຣີບດອກພີ່ນ້ອງເອີຍເນາະ. ແຕ່ວ່າມື້ອື່ນນີ້ກໍຈະວ່າຊ່າງເພິ່ນກໍຊິຢຸດຊ້ຳບໍ່ຈັກພີ່ນ້ອງເອີຍເນາະ. ສຳລັບທາງຜູ້ແຈ້ງກໍມື້ອື່ນອາດຈະໄດ້ເດີນທາງກັບເມືອບ້ານກ່ອນເນາະພີ່ນ້ອງເນາະ ເພາະວ່າຂຶ້ນມາກໍຫຼາຍມື້ຫຼາຍວັນແຫຼະ. ດຽວມີຫຍັງຈັ່ງມາແຈ້ງພີ່ແຈ້ງນ້ອງນຳກັນອີກເນາະພີ່ນ້ອງເນາະ. ສຳລັບທາງແຕ່ລະເຂດເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ. ເອົາ ຈັ່ງໃດກະເນາະ ຝາກພໍ່ແມ່ພີ່ນ້ອງກົດໄລກົດແຊ ແລ້ວກະກົດຕິດຕາມ ເພື່ອເປັນກຳລັງໃຈນະພີ່ນ້ອງເດີເນາະ. ຝາກພີ່ຝາກນ້ອງເບິ່ງນຳກັນເນາະ. ນີ້ແຫຼະ ຄ່ອຍເຮັດຄ່ອຍໄປພີ່ນ້ອງເນາະ. ທາງຊ່າງເພິ່ນກະເປັນຊ່າງແບບບໍ່ໄດ້ເລັ່ງຣີບເນາະ. ຖືວ່າງານນີ້ງານລະອຽດພີ່ນ້ອງເນາະ ລະອຽດແຮງເນາະ. ເອົາ ດຽວເອົານ້ຳໄປໃຫ້ທາງອັນຊ່າງກ່ອນພີ່ນ້ອງ ເພາະວ່າເພິ່ນອາດຈະກິນເຂົ້າກິນນ້ຳແລ້ວລະເນາະ ເພາະວ່າບໍ່ທ່ຽງກໍມາບ່າຍ 2 ໂມງແລ້ວ. ເອົາ ມຸງສັງກະສີມື້ນີ້ໜ້າຈະສຳເລັດມື້ນີ້ພີ່ນ້ອງເນາະ ເພາະວ່າຄອນຂ້າງໜ້ານີ້ມຸງແລ້ວຮຽບຮ້ອຍແລ້ວ. ໜ້າຈະໄດ້ຕໍ່ໂຕທີສອງ ສຳລັບທາງເຮືອນໃຫຍ່ບາດນີ້ເນາະ. ໂອ້ຍ ເອົາ ຊ່ວງແລງໆໜ້າຈະສຳເລັດພີ່ນ້ອງເອີຍ ມຸງສັງກະສີເນາະ. ຕອນນີ້ທາງພໍ່ຊ່າງທີມງານເພິ່ນກຳລັງປະກອບໃສ່ແປ້ນລົມເນາະ ໄດ້ລຳລຽງກັນ. ເອົາເນາະ ນີ້ພີ່ນ້ອງ ອັນນີ້ເສດໄມ້ໂຕທີ່ເຮົາຕັດອອກໄດ້ນີ້ນະ. ເຮັດໂຕະເຮັດຕັ່ງເຮັດຕຽງເທົ່ານັ້ນແຫຼະພີ່ນ້ອງ ຄັນມັນເຫຼືອກະເນາະ. ບໍ່ເຂົ້າແປັກນີ້ກະເອົາໄວ້ຈຸຟືນຈຸໄຟ. ເປັນຈັ່ງໃດເດ້ທາງເທິງນະເນາະ ເຢັນຢູ່ບໍ່? ລົມເຢັນຊ່ຳໃດນີ້ຢູ່ເທິງພຸ້ນເນາະ. ເອົາ ອັນນີ້ໃສ່ນະ ປ່ອງຢ້ຽມໃຫ້ລາວສ່ອງກັນໄປຊີ້ແຫຼະພີ່ນ້ອງ ມັນຈະງາມ. ແລ້ວຢູ່ພຸ້ນກະຕາມທີ່ເຮົາຄຸຍກັນເນາະ. ໄປເນາະ. ກ່ອນບາດນີ້. ແຜ່ນລຽບນີ້ຮຽບຮ້ອຍແລ້ວເນາະ. ໂອ້ ໃສອັນນີ້ເນາະ ເຈົ້າຂອງເຮືອນເພິ່ນໄປໃສນີ້ພໍ່? ຫາຢູ່ຫາກິນບໍ່? ງຽບແທ້ມື້ນີ້ເນາະ ມີແຕ່ສຽງລົມເນາະ. ໂດຍໆ ເອົາເດີພໍ່ເດີ ນ້ຳ ເອົາ ນ້ຳດື່ມ. ໄກເນາະເນາະ. ຮະ ໄມ້ 18 ບໍ່? ໄມ້ 18 ເນາະ. ໄມ້ 18 ບໍ່ພໍ. ຂາດຈັກເຊັນ? ເຮັດນີ້ນະ ບໍ່ໃສ່ ແຜ່ນລຽບນີ້ໃສ່ນອນນັ້ນໄດ້ ໃສ່ຫ້າງກໍໄດ້ ແຜ່ນລຽບ ໃສ່ຢືນໃສ່ບໍ່ໄດ້. ແຕ່ວ່າໃສ່ຖີບກໍໄມ່ຕົງ ໃສ່ຢືນ ມີແຕ່ໃສ່ ເອົາງ່າຍໆ ຊະກະໃສ່ໂຕນີ້ໃສ່ຢືນເນາະ ແຕ່ໂຕນີ້ນອນກໍໄດ້ຊະເນາະ. ບໍ່ ກໍ ໂຕນັ້ນ ຖ້າມີຫັ້ນໃສ່ນອນ. ຮະ ອັນນີ້ໃສ່ນອນບໍ່? ແມ່ນ ໃສ່ນອນ. ອໍ ໄດ້ ໄປໃຊ້ກໍໄດ້ບໍ່? ໄດ້ຄືກັນນັ້ນແຫຼະ ແຕ່ ມັນບໍ່ມີທີ່ແລ້ວໃສ່ຢືນກໍໄດ້. ມັນມີທີ່ແລ້ວໃສ່ຢືນກໍໄດ້ ໂຕນີ້ມັນກໍຊິເບິດໄມ້ແລ້ວຍັງຊິໃສ່ລູກຕິ່ງຍັງໄດ້ກໍໄມ້ນັ້ນ ໄມ້ 18 ຫັ້ນແຫຼະເນາະ. ແມ່ນ ເບິດແລ້ວ. ນີ້ເດີ ສະເດີ ມັນ ເນາະ ພີ່ນ້ອງ ບໍ່ພໍເລີຍເນາະ ຍັງ ມັນບໍ່ຍັງຈັກໂຕເລີຍບໍ່ ໄມ້ 18? ຍັງ ເຮັດແມ່ຄັນໄດແດ່ ລູກຕິ່ງແດ່ 18 ໃສ່ຕອກເບິດ. ມັນກໍຕ້ອງໃຊ້ໄມ້ 18 ເບິດຫັ້ນແຫຼະ. ມາພີ້ນີ້ ແມ່ນ ໂຄ້ງລົງບັນໄດພຸ້ນແຫຼະ. ແມ່ນແຫຼະ. ໂຕນີ້ກໍແມ່ນແລ້ວວ່າບໍ່ ສອງໂຕ. ໂຕນີ້ຊິເອົາໃສ່ໃສ ໂຕນີ້ນີ້ ໃສ່ ໃສ່ຈັກສາມຍ່າງ ໃສ່ຢູ່ນີ້ ບໍ່ມີ ຕົວເຄິ່ງນີ້ເນາະ. ອັນໂຕນັ້ນໄດ້ສະພາເອົາໂຕນັ້ນບໍ່ໄດ້ບໍ່ພໍ່? ກໍໄດ້ຢູ່ ບໍ່ຫຼາຍ ມັນສັ້ນໂພດໂຕນັ້ນ. ເອົາໂຕທີ່ວ່າໃສ່ທວນໂຕນີ້ໄດ້ ເຈົ້າລອງພາກັນຈັບໃສ່ເບິ່ງເອົາ ໂຕໃດມັນຍາວກໍໃສ່ ມັນຊິໄດ້ປະຢັດໄປນຳ ປະໄວ້ຊື່ມັນກໍບໍ່ໄດ້ໃຊ້ຢູ່ແລ້ວ. ເອົານີ້ເນາະ ໃສ່ນອນ ໃສ່ນອນ ແຕ່ວ່າເທິງໆນີ້ກໍລຽງໄວ້ຊີ້ແຫຼະ ເຮັດແບບນີ້ກໍໄດ້ ເທິງນີ້ນະ. ເອົາ ຈັບໄປຫັ້ນລະ ໂຕໃດມັນງາມ ເຈົ້າກໍເບິ່ງຫັ້ນລະ ແຕ່ວ່າອັນນີ້ມັນອັນນັ້ນເນາະ ອຸ້ຍຕາຍ ຂີ່ບໍ່ນີ້ນະ? ນັ້ນແຫຼະ ຂີ່ນະ. ອໍ ອັນຈັບຂີ່ກັນບໍ່ ຄືບໍ່ອັນວາງປະກົບໃສ່ນຳກັນເລີຍ? ຕໍ່ໃສ່ນຳກັນອັນນີ້ ມັນບໍ່ເປັນແບບນັ້ນ ຈຸກັນອັນນີ້ຮະ ມັນຄືເຂົາເຮັດຄືຈຸກັນເລີຍ. ບໍ່ຈຸ ຄືລັນຊັບຢູ່ໃນ ເຮົາເບິ່ງຂີ່ກັນມັນຄືບໍ່ງາມ. ຈຸກັນຕ້ອງໄດ້ໃສ່ຖືກຂ້າງໃນເສັ້ນດີໆກັບຕົວນັ້ນ ໃສ່ມັນຖືກ ແບບເລື່ອນແປດ ແມ່ນ ໃສ່ຍາມຖືກແທກ ແຮງທີ່ ແຮງທີ່ ໃສ່ໂຈະກັນນັ້ນ ແຮງທີ່ໄມ້ 18 ບໍ່ພໍຫຼາຍ. ເອົານອນກໍໄດ້ຊັ້ນກະ ປູນອນໄປເລີຍ ມັນຈັ່ງບໍ່ແບບຊີ້ ຫຼືວ່າທາງນີ້ຊຸມເຈົ້າເອົາຂຶ້ນມາໄປຊີ້ ແລ້ວກໍໄປແບບນີ້ກໍໄດ້ ໃຫ້ມັນຄືກັນ ແຕ່ວ່າສ່ວນທີ່ເດືອນັ້ນນອນເລີຍກໍໄດ້. ນອນເລີຍ. ມັນຈັ່ງບໍ່ຍາກ. ແມ່ນ. ໂອ້ເນາະ ເຢັນເນາະ ມຸງສັງກະສີໄດ໋. ແລ້ວບໍ່ສັງກະສີມື້ນີ້? ມຸງ ບໍ່ແລ້ວ ເອົາ ລົມບໍ່ໄດ້. ໂອ້ ລົມບໍ່ໄດ້ເນາະ. ໂອ້ ໃຫ້ມັນແລ້ວໂຕເຊັກດູກ່ອນ. ລົມແຮງ ລົມແຮງເນາະ. ເນາະ ໄມ້ 48 ເຮົາບໍ່ພໍ ໄດ້ເບິ່ງຢູ່ຫາມາເພີ່ມອີກຈັກເຊັນພຸ້ນ ເພິ່ນມາເພີ່ມນີ້ ຊິໄດ້ເພີ່ມ ເນາະ ໄດ້ເບິ່ງຢູ່ຫາ ຄັນວ່າມັນ ຊິໄດ້ເພີ່ມມາ ມັນໜ້ອຍກໍເຂົາເຈົ້າກໍບໍ່ມາສົ່ງໃຫ້ຊ້ຳແດ່ນີ້ກະ ຈັກຊິແນວໃດ ບໍ່ມີເພິ່ນ ບໍ່ມີຂາຍບໍ່ແຖວເຮືອນຊານແຖວນີ້ ຈັກເສັ້ນຈັກໄດເນາະ ລອງຖາມເບິ່ງຢູ່ ໃນເຮືອນເຈົ້າບໍ່ມີບໍ່ພໍ່? ບໍ່ມີ. ແຕ່ທອງພຸ້ນກໍຂາຍ. ໃສ່ນອນຫັ້ນໄດ້ຢູ່ດອກ ຄົບຢູ່ດອກ ໃສ່ນອນ ແຄບເອົາຕົວນີ້ແນ່ມາ ຢ້ານວ່າເພື່ອໂຕບັນໄດນີ້ນະ. ໂອ້ ບັນໄດນີ້ງາມ ບັນໄດນີ້ງາມ. ໄດ້ເບິ່ງຊະ ປະມານວ່າເພີ່ມອີກຈັກເຊັນ ຫຼືວ່າຄັນວ່າມັນພໍແລ້ວກໍອັນນີ້ ໃສ່ລໍໄວ້ກ່ອນ ຈັ່ງຮູ້ຈັກ. ເພາະວ່າຄັນວ່າບໍ່ພໍ ເຮົາກໍຊິໄດ້ສ້າງມາມື້ນີ້ແຫຼະ ເພາະວ່າມື້ນີ້ເຮົາຢາກນັ້ນ ຢາກໄດ້ເມືອບ້ານກ່ອນ. ກໍຢ່າໂລນມາເອົາແຊະ. ແມ່ນມັນຂາດວຽກຊຸມເຈົ້າແລ້ວ. 6 ເຊັນ. 6 ເຊັນ. ເອົາ 6 ເຊັນບໍ່? ເພື່ອກັບຕົວນັ້ນນຳແດ່ເນາະ ກັບບັນໄດລຸກມານີ້ເນາະ. 6 ເຊັນ ຢູ່ບ້ານແກ້ງທອງນີ້ເນາະ ທາງແວ່ເນາະ ຊ້າຍມືນີ້ເນາະ. ລາວກໍຊິມາສົ່ງຢູ່ບໍ່ເນາະ? ມາ 6 ເຊັນກໍມາສົ່ງເນາະ. ວ່າຊິບໍ່ມາເນາະ. ເຂົາອັນນັ້ນ ເຂົາປ່ອຍໄມ້ ເຂົາກໍຖືໃຫ້ເລີຍ ໄປທາງກໍໄດ້ ເຂົາກໍໄດ້ ໄປ. ໂຕຊື່ໆ ຈັກເຂົາມາສົ່ງໃຫ້ຈັກບໍ່ເນາະ ໂຕຊື່ໆ. ຈັ່ງຫວະ ຈັ່ງຫວະ. ບໍ່ ຄັນວ່າມື້ອື່ນເຂົາໄປສົ່ງໄມ້ຢູ່ເທິງພຸ້ນ ບໍ່ເຊື່ອສົ່ງເລີຍ ແຕ່ 6 ເຊັນ. ເຮົາລອງເບິ່ງ ຄັນເຮົາຊິລອງຄຸຍເບິ່ງ ລອງນັ້ນເຂົາເຈົ້າເບິ່ງ ຄັນວ່ານັ້ນກໍ ຄັນວ່າເຂົາເຈົ້າບໍ່ເຂົ້າມາກໍວາງໄວ້ຫັ້ນກໍໄດ້ເນາະ ຂອງຮ້ານຫວຽດນະເນາະ ແລ້ວເຮົາຍ່າງໄປແບກເອົາເນາະ. ແບກເອົາ. ແບກເອົາ. 6 ເຊັນເນາະ ໂອເຄ ເອົາ 6 ເຊັນມາເພີ່ມອີກ ນີ້ແຫຼະ. ເນາະ ເອົາ ໂອ້ ຄັນວ່າບໍ່ລົມນີ້ ມຸງນີ້ແລ້ວເດ້ນີ້ເນາະ. ອັນນີ້ມັນລົມແຮງ ຄືພາຍຸຊິເຂົ້ານີ້ ນີ້ນະ ລົມແຮງ. ແລ້ວຄັນວ່າເປັນໄປໄດ້ ອັນຢູ່ເຮືອນແຖວນີ້ເພິ່ນບໍ່ມີຂາຍບໍ່ຊັ້ນເນາະ? ຊື້ຕໍ່ນຳເຂົາເຈົ້າຫັ້ນກໍໄດ້ນະ ເນາະ. ຊົ່ວລາວຂາຍຢູ່ ເທື່ອເຂົາເຈົ້າບໍ່ໄດ້ໃຊ້ເຮັດເຮືອນງ່າຍນະ ມັນຊິໄດ້ນີ້ ລອງຖາມເບິ່ງ ຖາມເບິ່ງກໍບໍ່ເສຍຫາຍດອກເນາະ. ຖາມເບິ່ງ ຍັງເຫຼືອຫຼາຍເລີຍບໍ່ແມ່ນ? ອັນນີ້ບໍ່ ເຮືອນນີ້ບໍ່? ແມ່ນ. ເຮືອນນ້ອງລາມນີ້ບໍ່? ແມ່ນ. ແມ່ນ. ໂອ້ ລາວຢູ່ເຮືອນຢູ່ບໍ່ເນາະ? ຄັນວ່ານັ້ນກໍໃຫ້ແນ່ດຶງມານີ້ໂລດຫັ້ນນະເນາະ. ດຶງມາແລ້ວ. ຄັນວ່າຢູ່ພຸ້ນນະ ມັນໜ້ອຍ ຢ້ານເຂົາເຈົ້າບໍ່ຢາກມາ ມາກໍຊິເອົາຄ່າສົ່ງເພີ່ມຫຼາຍຫັ້ນນະ. ຫຼາຍນະ. ມັນໂລດ ໂອ້ເນາະ. ຄ່າສົ່ງເພີ່ມ ຄ່າສົ່ງເຂົາຊິເອົາຫຼາຍເພີ່ມອີກ. ເນາະ ເອົາ ດຽວຈັກໜ່ອຍເຮົາຊິຍ່າງໄປຖາມເບິ່ງ ຄັນວ່າຂາຍກໍໃຫ້ເຂົາເຈົ້າດຶງອອກມາເລີຍເນາະ ມັນກໍຊິງ່າຍ. ຕາມມັນມາ ມັນວ່າ ເພີ່ມອີກຈັກ 6 ເຊັນ. ໂອ້ ລະວັງເດີ ອັນໄມ້ໂຕນີ້ ມັນບໍ່ໄຫຼບໍ່? ບໍ່ ຕະປູເດ້. ໃຄຢູ່ຊະເນາະ ຕອກຕະປູໄດ້ເນາະ. ສະບາຍນັ່ງ. ນະ ໃສ່ເຮົາຍ່າງໄປຖາມເບິ່ງກ່ອນເດີ. ເອົາລະ ດຽວຄັນວ່າບໍ່ໄດ້ກໍແມ່ນວ່າພຸ້ນລະ ຈຳເປັນລະ ບ້ານແກ້ງທອງພຸ້ນລະ ຂາດເດ້ພີ່ນ້ອງເອີຍ. ໂອ້ຍ ເອົາ ມັນລົມເນາະ ເພິ່ນມຸງສັງກະສີມັນຍາກໄປໜ້ອຍ ລົມພັດລົມເພ ໃຊ້ເວລາ. ແມ່ນຢູ່ ມັນຕົກມາໃນນີ້ແລ້ວ ເຮົາໂດດບໍ່ໄດ້ອັນນີ້ ມາເອົາເດີພໍ່ເດີ ມາຍື່ເອົາແດ່. ເຮົາຍ່າງໄປເບິ່ງໄມ້ພຸ້ນກ່ອນ ຍື່ເອົາໂລດ ເນາະ ເບິ່ງກ່ອນພີ່ນ້ອງ ບໍ່ມີໃຜຂາຍບໍ່ ຈັກເສັ້ນຈັກໃດ. ອັນນີ້ສັ່ງມັນຍັງ ເຂົາເຈົ້າບໍ່ມາສົ່ງ ມັນໜ້ອຍໂພດ. ຢູ່ບໍ່ນີ້ ເຮັດ ເອົ້າ ນອນຢູ່ນີ້ບໍ່ຊະນີ້? ໂທ້ ດຶກອີ່ຫຼີນີ້. ເປັນຈັ່ງໃດເອື້ອຍ ບໍ່ສະບາຍບໍ່? ຮະ? ເປັນຫຍັງເກາະ? ໃຜຢູ່ໃນຫັ້ນນະ? ໄຂ້ບໍ່? ໃຜໄຂ້ນະ? ເຈົ້າຫັ້ນບໍ່? ໂອ້ຍ ຊ່າງວ່າແທ້. ອັນ ໃຜຢູ່ເຮືອນນີ້ເອື້ອຍ? ຮືອນນ້ອງແນັດນີ້ລາວຢູ່ຢູ່ບໍ່? ເຮືອນລາມນີ້ ບໍ່ເປີດເຈີ ຮະ? ບໍ່ເປີດເຈີ ເຂົາບໍ່ຢູ່ດັກ ຢູ່ແຕ່ດັກໄອ້ ຢູ່ຢູ່ບໍ່? ແມ່ລາວຢູ່ຢູ່ບໍ່? ໂດຍ ເອົາລົງມາພີ້ກ່ອນເຈົ້ານະ ລົງມາພີ້ກ່ອນ ຢູ່ແຕ່ດັກໄອ້ ລົງມາພີ້ກ່ອນ ອັນ ໄປຖາມເບິ່ງໄມ້ຢູ່ ລາວຊິຂາຍໄມ້ຢູ່ບໍ່? ໄມ້ 48 ຖາມເບິ່ງ ມາພີ້ກ່ອນກໍໄດ້ ໂອ້ຍ ແດດແທ້ນີ້ ໂອ້ຍ ເປັນຈັ່ງໃດເດ້ ຢູ່ເຮືອນຢູ່ບໍ່? ຮັລໂຫຼ ມາແນ່ ເອົາ ດຽວມາສ່ອງເບິ່ງນີ້ກ່ອນ ທັງເທື່ອໄລ່ຢູ່ນີ້ ທັງເທື່ອເພິ່ນວ່າເອົາ ກໍໃຄແນ່ເຮົາບໍ່ໄດ້ໄປບ້ານແກ້ງທອງ ເນາະ ເປັນຈັ່ງໃດເນາະ ນ້ອງລາມເຮົາຢູ່ເຮືອນຢູ່ບໍ່? ໂດຍ ເອົາ ສະພໍດີແລ້ວ ດຽວລົງມາພີ້ກ່ອນແດ່ເນາະ ດຽວຖາມທາງນ້ອງເພິ່ນກ່ອນພີ່ນ້ອງ ໄຂ້ນະກໍບໍ່ສະບາຍວ່າຊັ້ນ ນອນເຮືອນນ້ອຍນະ ລົມແຮງພັດມານີ້ຮຽບຮ້ອຍເດ້ນີ້ກະ ນີ້ແຫຼະເນາະ 18 ກໍຄືວ່າຫຼາຍໂຕ ສາມ ສີ່ ຫ້າ ຫົກ ເຈັດ ນ້ອງເພິ່ນມາກ່ອນ ດຽວຖາມເບິ່ງ ໂອເຄເນາະ ພໍດີວ່າມີແນວຢາກມາຖາມ ອັນ ເບິ່ງເດີ ໄປກ່ອນ ອັນແມ່ເຈົ້າບໍ່ໄດ້ຢູ່ບໍ່? ແມ່ຂ້ອຍບໍ່ ນັ້ນເດ້ ເອີ້ນລາວມາພີ້ຢູ່ຊັ້ນ ມາຂໍນຳ ເອີ້ນລາວມາພີ້ກ່ອນ ເດ້ ອັນສອນອາໄສ ພີ້ເອີຍ ມາພີ້ກ່ອນເຈົ້ານະ ອ່ະ ມາພີ້ແຫຼະ ມານຳກັນ ນັ້ນລະ ຕະລັງ ອັນ ໄມ້ເຈົ້າບໍ່ນີ້ ໄມ້ເສັ້ນເຈົ້າບໍ່ນີ້ 48 ນີ້ ວ່າຢາກ ອັນ ໃຫ້ແຫວ່ງຂາຍໃຫ້ຈັກຫົກເສັ້ນນີ້ໄດ້ຢູ່ບໍ່ແມ່? ໄດ້ຢູ່ບໍ່? ເພາະວ່າບໍ່ແມ່ນຫຼອກ ຄັນວ່າໄດ້ຢູ່ນີ້ແຫຼະໄຄ ຄັນວ່າບໍ່ໄດ້ນີ້ໄປສັ່ງຢູ່ບ້ານແກ້ງທອງນະ ມັນໜ້ອຍ ຢ້ານເຂົາເຈົ້າບໍ່ມາສົ່ງຫັ້ນນະ ກໍເລີຍຖາມເບິ່ງເຂົາເຈົ້າ ເພື່ອຢ້ານວ່າບໍ່ໄດ້ ຕະເປືອນ ເທົ່າໃດກໍ ຮະ ອາ ຢາກໄດ້ເທົ່າໃດກໍ ຫົກເສັ້ນ ຫົກເສັ້ນ ເສັ້ນ ອັນ ມັນຍາວເທົ່າໃດກໍ 6 ແມັດບໍ່ ຄື 4 ແມັດ ຄືວ່າ 6 ແມັດ ເຮົາບໍ່ຈື່ຄືກັນ ແຕ່ວ່າຄືວ່າ 6 ແມັດ ອັນນັ້ນສ້າງ ເອົາ ພໍດີເດີຊະ ອັນ ເອີ້ນລາວມາຢູ່ຫັ້ນ ປະ ສຽງເຈົ້າຫຼັງນະ ວ່າຄົນໜຶ່ງກໍໄດ້ ລາວມາດຶງເອົາໂລດແຫຼະ ໂອເຄ ອັນນີ້ ນີ້ ລາວຊື່ຍາເດ້ເນາະ ນາງຊ້າງມາພີ້ ມາ ເອົາແມັດມານຳໜ່ອຍເດີ ເອົາຕະລັບແມັດມານຳ ອ່ະ ດຽວລາວມາຫັ້ນແຫຼະ ດຽວເບິ່ງພີ່ນ້ອງເອີຍເນາະ ໄມ້ຫຍັງເກາະນີ້ນະ ໄມ້ຍາງບໍ່? ບໍ່ ໄມ້ຫຍັງ ອັນ ໃສ ແມ່ເຈົ້າຢູ່ໃສ? ແມ່ຂ້ອຍກໍ ເອີຍ ໄມ້ຫຍັງເກາະນີ້ນະ? ໄມ້ດັງແບບ ໄມ້ຍາງບໍ່? ເອົາ ບໍ່ເປັນຫຍັງ ໄມ້ຫຍັງກະຢ່າເນາະ ເບິ່ງກ່ອນ ນີ້ແຫຼະເນາະ ດຽວໃຫ້ຊ່າງເພິ່ນດຶງອອກມາເບິ່ງກ່ອນ ໄດ້ຢູ່ດອກເນາະ ງາມຢູ່ ຈັກຫົກເສັ້ນ ເຮີ້ຍ ເອົາມາຢູ່ບໍ່ແມັດນະ? ເອົາ ໃຫ້ແລ້ວຊະ ບໍ່ໄດ້ອັນນີ້ ແລ້ວດຶງກັນຢູ່ນີ້ແລ້ວ ລາວວ່າລາວຂາຍໃຫ້ຢູ່ ຊ່ອຍໃຫ້ຢູ່ ຫົກເສັ້ນແລ້ວເນາະ ແຕ່ເຈົ້າຮື້ອອກມາໂລດແຫຼະ ເລືອກເບິ່ງລະ ໂຕໃດມັນອັນນີ້ງາມນີ້ເດ້ນີ້ ໂຕຂ້າງໜ້ານີ້ກໍໄດ້ ດຶງອອກມາໂລດລະ ຫົກເສັ້ນ ເບິດ ຕິດບໍ່? ມັດເລີຍ ມັດບໍ່? ມັດບໍ່ຄືຕະປູ? ນັ້ນລູກເຈົ້າອັນນີ້ ເອົາ ລອງຮື້ເບິ່ງ ໂອເຄ ເອົາ ນ້ອງນາພໍດີລະ ຊ່ອຍກັນລະ ດຶງ ເບິ່ງ. ແກ້ເອົາ. ອັນນີ້ກໍໄດ້ມາງັດເອົາ. ຈະບໍ່ໄດ້ເອົາຄ້ອນຕີມາບໍ່? ໄປເບິ່ງເພື່ອນຕະແກເນາະ ກໍຕາ ໄປເອົາຄ້ອນມາງັດໄປ. ເອີ ເອົານັ້ນກໍໄດ້ຫາງັດ. ເອົາ ລອງເບິ່ງພີ່ນ້ອງເອີຍ ວ່າແຕ່ລາວຊິເສັ້ນເທົ່າໃດລະເນາະ ລືມຖາມລາຄາລາວເລີຍນີ້. ເອົາດຶງອອກມາ ດຶງອອກມາກ່ອນ. ເອົາມວຍໄວ້ ມວຍນີ້ໄວ້ ນີ້ ໄດ້ ໄດ້ ໄດ້. ເອີ ດຶງ ເຮັດ ເອົາ. ໂອ້ ງາມຢູ່ ຄັກໆ. ເອົາ ດຶງອອກໄປໂລດລະ. ເອົາກັນ ຈັກແມັດ ພໍລອງມາວັດເບິ່ງຢູ່ຫັ້ນ. ໄດ້ແລ້ວ ຫົກ ຫົກບໍ່ ຄືສີ່ ຄືຫ້າ. ແຕ່ວ່າເຮົາເບິ່ງຄືຫ້າເນາະ 5 ແມັດບໍ່? ໃຊ່ນະ ຄືດຶງຍາກແທ້. ງອກເກສອ. ໂອເກສອເຈີອາລວຍ. ໄປນ້ອງນາເວີຍ ມາຝັ່ງນີ້ບັດນີ້ ຕ້ອງດື້ ບໍ່ເບົານີ້ ເອົາຕົວດີໆແນ່. ນີ້ ເຈົ້າເອົາແປ້ນຕົວນີ້ ຍົກຍ້າຍແປ້ນຕົວນີ້ຂຶ້ນມາພີ້. ແປ້ນຍ້າຍຂຶ້ນມາພີ້. ເອົາ ຮັບໄປສະປາກກໍໄດ້. ຊິໃຊ້ເວລາແດ່ຈັກໜ້ອຍ ດຶງຕົວນີ້ໄດ້ ຍົກຍ້າຍມາ ລຽງໃຫ້ລາວງາມໆໄດ້ ລົ້ມທັບໄດ້. ລຽງງາມໆແດ່. 5 ແມັດບໍ່? ຮະ? ແທ້ເຈົ້າບໍ່ໄດ້ເອົາແມັດມານຳບໍ່ຊະ? ໂອ້ຍເນາະ ຊ່າງກໍບໍ່ໃຫ້ເອົາແມັດມາວັດນຳ. ໄປໂລດແຫຼະ ຈັ່ງມາເອົາອີກ. ເອົາ ເທົ່າໃດ ອັນເພິ່ນ ພໍ່ແມ່ເຈົ້າຂາຍເສັ້ນເທົ່າໃດ? ຖາມລາວຢູ່ຫັ້ນ. ເປ ມະເຣນເຊຍເຈ ເສັ້ນລະ ຮະ? ເຊຍຈັງ ມາຖາມກ່ອນກໍໄດ້ ຖາມລາວກ່ອນ. ເອົາດຶງອອກມາລະ ກິນເສັ້ນແທ້. ເອົາແປ້ນຫັ້ນແຫຼະອອກກ່ອນ ແລ້ວຈັ່ງດຶງອອກມາ ເອົາເສັ້ນເລືອກເສັ້ນງາມໆຫັ້ນແຫຼະ. ເອົາລະ ໃຫ້ນີ້ພໍ່ໝອນ ໃນລວງກໍໃນ ໄມ້ 18 ໄມ້ຕົງກໍໃນ. ເອົາແປ້ນນະອອກ ເອົາລຽງໄວ້ໃຫ້ ເອົາມາພີ້ກ່ອນ ແລ້ວຈັ່ງດຶງເອົາເດີ. ດູບອກຊ່າງເພິ່ນອີກ. ແສນຫ້າ ອີແມ່ຂ້ອຍວ່າແສນຫ້າ. ຮະ? ເສັ້ນແສນຫ້າ. ເສັ້ນໜຶ່ງບໍ່? ໂດຍ. ເສັ້ນລະແສນຫ້າ. ໄມ້ຫຍັງ? ໄມ້ບໍ່. ຮະ? ໄມ້ຫຍັງຊະ? ວ່າໄມ້ຍາງ ອາດຈະແມ່ນໄມ້ຍາງນີ້ແຫຼະ ໄປກິນມັນຄືກິນໄມ້ຍາງຊ້ຳ. ເສັ້ນລະແສນຫ້າ ຫົກເສັ້ນມັນເທົ່າໃດນະເນາະ ລອງຄູນເບິ່ງຢູ່. ຈັກແຫຼະ ຄູນເບິ່ງ. ດຽວອ້າຍຄູນກໍໄດ້ ດຽວຈັ່ງຊິເອົາເງິນມາໃຫ້ແລ້ວຊະເດີ. ໂດຍ. ເນາະ ອັນນີ້ກໍນີ້ແຫຼະພີ່ນ້ອງ ທາງນ້ອງແນັດເປັນລ່າມມາຊ່ອຍນີ້ແຫຼະ ທາງນ້ອງດາລາເນາະ. ໂດຍ. ເອົາ ໂອເຄເດີ ສະມີແຕ່ວ່າດຽວອັນໃຫ້ຊ່າງເພິ່ນມາເລືອກເອົາເນາະ ດຽວອ້າຍຊິເຂົ້າມາອີກເທື່ອໜຶ່ງເດີ ດຽວຊິເອົາເງິນມາໃຫ້. ໂດຍ. ຫຼືວ່າເຈົ້າມີອັນນັ້ນຢູ່ບໍ່ QR ຢູ່ບໍ່? ມີເລກບັນຊີຢູ່ບໍ່? ມີຂອງໝູ່. ເອົາ ດຽວອັນ QR ໂອນກໍໄດ້ຊະເນາະ. ໂອເຄ ດຽວໄປ ອ້າຍໄປເອົາ QR ມາໃຫ້ອ້າຍເດີ. ໂດຍ. ກໍໄດ້. ດຶງເອົາໂລດນ້ອງນາ ດຶງມາເລີຍ ຂໍເຮັດເດີ. ເອົາເນາະ ແປັບໜຶ່ງພີ່ນ້ອງ ໄປເອົາໂທລະສັບກ່ອນ. ເອົາ ໂອເຄ ໄດ້ ໄດ້ ໄດ້. ໄມ້ 5 ແມັດເນາະ. ເອົາ QR ມາໃຫ້ອ້າຍຢູ່ ຊິໂອນ ອັນນີ້. ໂອ້ຍ ລົມ ລົມ ລົມ. ດຶງອອກມານ້ອງນາ. ດຽວກັນ ເພາະອັນດຽວກັນ. ເທ້ ມັນຄືອັນນັ້ນແທ້ ບໍ່ເອົາໂຕນີ້ ເອົາໂຕງາມໆນີ້ ມັນປີກມັນນະ ບໍ່ໄດ້ເດ້ ມັນມີຫຼາຍເສັ້ນຢູ່ ເລືອກເອົາໂລດຫັ້ນ ໂຕນີ້ອາດຈັ່ງດຶງເຂົ້າໄປໃຫ້ລາວ. ມາແລ້ວ ໂຕນີ້ແຫຼະ ນ້ອງນາມາໂລດ. ຕຶກເຊັນທຣາຍ ຄິວໜຶ່ງ 5 ລ້ານ 5 40 ເຊັນ 40. ເຈົ້າບໍ່ເຄີຍສັ່ງແບບໄມ້ຂະໜາດດຽວ ເຮົາສັ່ງຫຼາຍຂະໜາດເດ້. ເອົາລະ ເລືອກເອົາ ເອົາໄປແລ້ວສອງກີ້ນີ້ເນາະ ແລ້ວສອງກໍຊິເຫຼືອຢູ່ອັນນີ້ ເອົາໂລດ ໄດ້ຢູ່ດອກ ເຈົ້າໄປກົບເອົາ ນີ້ສອງເສັ້ນນີ້ ສອງເສັ້ນນີ້ໄປໂລດ. 1 ບາດເດ້. 1 ບາດ. ຍາວ 5 ແມັດ ໄມ້ 18 ເດ້. ກັບໂຕນັ້ນແຫຼະ ນຳມືເຈົ້ານ້ອງນາ ນັ້ນແຫຼະ ດຶງມາໂລດ. ໂຕນີ້ຍັງເອົາຄືນໃຫ້ລາວ ໂຕນີ້ ນີ້ມັນໃຫຍ່ໂພດນີ້ ໄມ້ 5 ຄູນ 10 ພຸ້ນເດ້ນີ້. ອັນນີ້ບາດກີ້ ໄມ້ 18 ນີ້ບາດນະ. ញ៉ែ ຮັບປາງຫາແປນກີ້ ເອົາເປັນວ່າ ມາເອົາເປັນວ່າ ໄປເລື່ອງ ເອົາໄປແປນກີ້ ເອົາ ລະ ດຶງມາເລີຍ ແລ້ວແປ້ນແລ້ວຈັ່ງລຽງໃຫ້ລາວໃໝ່. ເດີ ໜີບໄດ້ ໜີບມືໄດ້. ເອົາລະ ດຶງມາໂລດ ກັບອີກເສັ້ນນະ ພໍດີແລ້ວ. ແລ້ວນີ້ກຳລັງຈັ່ງເອົາເຂົ້າໄປໃຫ້ລາວ ນີ້ມັນໃຫຍ່ໂພດ. ນີ້ເລີຍຫວາ? ອັນນີ້ລະ ລະນີ້ ດຶງອອກມາ ມາອີກເສັ້ນໜຶ່ງພໍດີ. ອັນນີ້ເອົາ ດຶງເອົາເຂົ້າຄືນ ມັນໃຫຍ່ໂພດ ອັນນີ້ນະ ເອົາຕົວນ້ອຍນີ້ລະ ມັນ ໄປເນາະ ໂອເຄ ໃຊ້ອັນນັ້ນເຮົາເລີຍ QR ເຮົາເດ້. ດຽວໂອນເງິນກ່ອນບັດນີ້ເນາະ. ແລະດຶງ ດຽວຕົວນີ້ຈັ່ງດຶງເຂົ້າໄປໃນພຸ້ນ ວ່າໄມ້ພໍແລ້ວ. ໂອເຄ ເອົາ ໃຊ້ນ້ອງ ມາແລ້ວບໍ່ QR ເຮົາ? ໂອ້ຍ ສັນຍານກໍຄືນັ້ນແທ້ເນາະ. ສັນຍານກໍບໍ່ຄ່ອຍດີປານໃດເລີຍນີ້ພີ່ນ້ອງ. ອ່ະ ໃຊ່ ມາ ໃຊ່ແລ້ວບໍ່? ແປັບໜຶ່ງເດີ ມັນໃຫ້ລໍຖ້າຢູ່ແປັບໜຶ່ງ. ອ່ະ ມາ ພໍດີ 900,000 ເນາະ 900,000 ກີບ 900,000. 00 ອ່ະ ເຫັນບໍ່ພີ່ນ້ອງ? ໂອນຮຽບຮ້ອຍ 900,000 ເນາະ. ດຽວເຈົ້າຈັ່ງອັນນີ້ ເອົາ ບາດນີ້ເນາະ ດຽວໃຫ້ນ້ອງນາມາອັນເຂົ້າຊອຍກໍໄດ້ ນ້ອງເພິ່ນອັນນີ້ຢູ່. ຂອບໃຈເດີແມ່ເດີ ຂອບໃຈເດີ. ເອົາ ບາດນີ້ ຫາຍປ່ວຍເດີທາງໜ້າໃນນີ້ເນາະ. ທີ່ນີ້ວ່າເປັນໄຂ້ ເອົາ ຊ່ອຍກັນເນາະ. ເອົາ ຂອບໃຈເດີນ້ອງເດີ. ເອົາເລີຍ ເອົາເນາະ ດຽວບໍ່ຊຽງກໍຊິເດີນທາງໄປວຽກອີກຕໍ່ກ່ອນ ຊິໄປບ້ານແກ້ງທອງກ່ອນພີ່ນ້ອງເນາະ ໄປເບິ່ງທາງເຂດຂອງທາງນ້ອງບຸດກ່ອນ ເພາະວ່າຄືວ່າຍິນວ່າມື້ອື່ນວ່າຊິຂຶ້ນເຮືອນຊານລ້ານແປດວ່າຊັ້ນ. ດຽວໄປຢ້ຽມຢາມຖາມຂ່າວເບິ່ງນຳກັນເນາະ ຕຽມຄວາມພ້ອມມີຫຍັງແດ່. ໄປເນາະ ມີແຕ່ວ່າອັນ ກໍຊິໄດ້ຂໍຕົວເດີນທາງເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ເບິ່ງວັນເວລາຊ່ວງຕອນແລງ ຖ້າວ່າມາຊ່ວງບໍ່ທັນກໍຈັ່ງມາອັບເດດຖາມຂ່າວນຳກັນເນາະ. ຊື້ໄມ້ 18 ເພີ່ມອີກຫົກເສັ້ນເນາະ ເພີ່ມອີກຫົກເສັ້ນພີ່ນ້ອງເອີຍ ຍາວ 5 ແມັດ. ອັນນີ້ກໍຖືວ່າເອົາແຫຼະພີ່ນ້ອງເນາະ ຄ່າເຮົາຊື້ຢູ່ທາງຮ້ານກໍປະມານເສັ້ນລະ 130,000 ກີບ ແຕ່ວ່າອັນນີ້ຄືທາງແມ່ເພິ່ນ 150,000 ແຕ່ວ່ານີ້ບໍ່ຊຽງກໍຢາກຊ່ອຍທາງນ້ອງເພິ່ນແດ່ ເພາະວ່າທາງນ້ອງລາມນີ້ເປັນຄົນທີ່ນຳພາເນາະພີ່ນ້ອງເນາະ ຕັ້ງແຕ່ເຮົາຕິດຕາມມາເພິ່ນແຫຼະພີ່ນ້ອງ ກໍຍັງບໍ່ທັນໄດ້ມີຫຍັງຕອບແທນທາງນ້ອງເພິ່ນເດີ. ກໍຖືວ່າອັນນີ້ກໍຊົດຊ່ອຍທາງນ້ອງເພິ່ນນຳເນາະພີ່ນ້ອງເນາະ. ເອົາເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນ. ບາຍບາຍເດີພີ່ນ້ອງເດີເນາະ ຈັ່ງມີຫຍັງຈັ່ງມາວ່າມາຄຸຍນຳກັນອີກເນາະພີ່ນ້ອງເນາະ.